ມື້ນີ້ເນາະ ຈະມາເວົ້າບັນຫາເລື່ອງເຄສດັງເນາະ, ບັນຫາຂອງນ້ອງນ້ຳຝົນທີ່ໄດ້ມາແກ້ດັງກັບເຮົາແມ່ນບັນຫາເລືອດກ້າມເນາະ. ນ້ອງມີຄວາມຮູ້ສຶກແບບໃດ? ຮູ້ສຶກແບບເຮົາກໍຢ້ານເນາະ ແລ້ວກໍບໍ່ຮູ້ ແບບບໍ່ຮູ້ໂຕຫັ້ນນະ ວ່າເຮົາມີບັນຫາແບບເລືອດກ້າມ ແບບຄິດວ່າເຮົາຊິໄດ້ເອົາດັງອອກແລ້ວ ແບບຄິດວ່າແບບ ຊິລິໂຄນເນາະ. ແມ່ນ ຕ້ອງໄດ້ເອົາອອກ. ແມ່ນ ເພາະວ່າແບບເຮົາກໍຢ້ານຫັ້ນນະ ແບບ ແຕ່ວ່າສຸດທ້າຍເຂົາເຈົ້າກໍ ເອົາຢູ່ເນາະ. ແມ່ນ ເກັ່ງ. ຂໍບອກເລີຍວ່າທ່ານໝໍເຮົາຝີມືດີແຮງ ເພາະວ່າເພິ່ນຊ່ຽວຊານທາງດັງເນາະ. ແລ້ວມື້ນີ້ນ້ອງແກ້ເຜືອກອອກ ນ້ອງມີຄວາມຮູ້ສຶກແບບໃດ? ຮູ້ສຶກແບບດີໃຈ ແລ້ວກະປະທັບໃຈໃນຄລີນິກຫຼາຍ ເພາະວ່າໄປໃສມາໃສຕອນທີ່ເຮົາຍັງບໍ່ທັນຖອດເຝືອກຫັ້ນນະ ໝູ່ຄູ່ໃຜກະຖາມ ຄລີນິກຢູ່ໃສ ແບບຄືເສີມງາມແທ້ຫຍັງຫັ້ນນະ ແບບເຂົາເຈົ້າວ່າຄືເຮັດງາມແທ້ ຂະໜາດແບບບໍ່ໄດ້ຖອດເຝືອກຫັ້ນນະ ກະເຮັດໃຫ້ເຮົາແບບໜ້າປ່ຽນທຸກຢ່າງເລີຍ ແບບທີ່ເອົາອອກມື້ນີ້ຮູ້ສຶກແບບງາມ. ເພິ່ງພໍໃຈແລ້ວເນາະ. ພໍໃຈຫຼາຍ.